ບ່າວລີກຳລັງຊິເຂົ້າໄປໃນເມືອງແຫຼະ ມາເຫັນເອື້ອຍ ພໍດີມາເຫັນເອື້ອຍຄົນໜຶ່ງ ລາວນັ່ງກອດປອດຢູ່ຂາຍຄົນດຽວ ລາວຂາຍຫຍັງເດນະເດ ກຳລັງຊິເຂົ້າໄປຫາເຂດຢູ່ໃນເມືອງພຸ້ນແຫຼະ ກຳລັງຊິເຂົ້າໄປມອບເງິນໃຫ້ ແລ້ວຜ່ານມາເຫັນລາວນີ້ ຈັກແມ່ນລາວຂາຍແນວເລີ ຄົນດຽວ ແລ້ວກໍ ໂອ້ຍ ເອື້ອຍນະ ຄືມັນນັ່ງຫງອຍເຫງົາແທ້ນີ້ ຂາຍຫຍັງລະບາດນີ້? ໂອ້ຍ ພີ່ນ້ອງ ບໍ່ໄດ້ແມ່ນຄອນເທັນຄອນຫຍັງເດ້ນີ້ພີ່ນ້ອງ ຂອງແທ້ເລີຍ. ສະບາຍດີ ຂາຍຫຍັງເອື້ອຍ? ຂາຍເທົ່າໃດຫາ? ຄືນັ່ງຂາຍຜູ້ດຽວ ບໍ່ມີໝູ່ມີພວກບໍ່? ເຫັດປວກຫຍັງກໍມີ ເຫັດປວກ ເຫັດປວກໂພນອ້າຍ ແຊບໃດ໋. ຈານເທົ່າໃດກໍ? ຈານ 50 ຊື້ຊ່ອຍເຮົາແດ່. 50 ພັນ. ໂດຍ. ນັ່ງຂາຍຄົນດຽວ. ໂດຍ. ມີຈັກຈານຫາ? ມີອັນເຫັດປວກສີ່ຈານ ເຫັດບິນຈານໜຶ່ງ. ດຽວລົງໄປ ເນາະ ດຽວລົງໄປຊື້ຊ່ອຍ ດຽວລົງໄປຄຸຍນຳ. ກະບາບເດ້. ເບິ່ງກ່ອນ. ໂອ້ຍ ເປັນເຫັດ ໂອ້ ບໍ່ຈັກແນວເວົ້າເລີຍ ບ່າວລີເຫັນລະສຸດໆເລີຍ ພີ່ນ້ອງເອີຍເນາະ. ໂຕຈ່ອຍໆ ແລ້ວລາວກະຈ່ອຍຜອມ. ເບິ່ງ ຄືເຫັນ ຮູ້ສຶກວ່າເຫັນໃນຄລິບອ້າຍຕຽງຖ່າຍລາວຢູ່ມື້ນະ. ເຫັນຜ່ານໆໄດ໋ ຄັນຊິແມ່ນຄົນດຽວກັນໄດ໋ ພີ່ນ້ອງເບິ່ງກ່ອນ. ສູ້ຊີວິດພິລຶກ ແລ້ວກໍບໍ່ມີໃຜຊື້ຊ່ອຍບໍ່ ແນວໃດຈັ່ງໃດອັນນີ້ເນາະ. ໂອ້ຍ ຊື້ຊ່ອຍເຮົາແດ່ລະວ່າ ກັບລົດກ່ອນ ຖອຍລົດໄວ້ຄັກໆກ່ອນ. ອ້າຍ ລົງໄປຫາ ມັນເປັນແນວໃດກໍ ໂອ້ ດຽວຊິຊື້ຊ່ອຍ. ມີເຫັດປວກຢູ່ເນາະ. ໂອ້ຍ ໄດ້ຂາຍຈັກພັນແລ້ວ? ຫາກໍອອກມາ ມີໜໍ່ໄມ້ພ້ອມ. ເອີຍ ໜໍ່ໄມ້ກໍໜ້ອຍໜຶ່ງ ໜໍ່ໄມ້ກໍໜ້ອຍໜຶ່ງ. ຖ່າຍຄລິບໄດ້ຢູ່ບໍ່? ໄດ້ ໄດ້ຢູ່. ໂອເຄ. ໂອ້ ໂຕນີ້ງາມເດ້ນີ້ນະ. ໂດຍ. ໂອ້ ເຫັດປວກຂາວເດ້ນີ້ ໂດຍ ພີ່ນ້ອງເອີຍ ເຫັດປວກຢູ່ໃນໂພນ. ໂດຍ. ໄດ້ລະບໍ່ ສັກເຄິ່ງຊົ່ວໂມງນັ່ງນີ້ 30 ນາທີໄດ້ລະບໍ່? ປະມານນັ້ນ. ໂດຍ. ເຮົາກຳລັງຊິເຂົ້າໄປໃນເມືອງແຫຼະ. ໂດຍ. ກໍເລີຍເຫັນວ່າ ກຳລັງຊິໄປຊ່ອຍເຂດຢູ່ໃນເມືອງພຸ້ນ ໄອ້ 50 ພັນ. ໂດຍ. ໜໍ່ໄມ້ເທົ່າໃດ ໜໍ່ໄມ້? ເອີຍ ໜໍ່ໄມ້ຊິແຖມດອກ ມັນໜ້ອຍດຽວໜຶ່ງ. ຄືໃຈດີແທ້ ໜ້ອຍດຽວໜຶ່ງ. ຍ່າງ ຍ່າງມາ. ໂດຍ. ແລ້ວໄປຫາຢູ່ໃສນີ້ເຫັດນີ້? ໄປຫາຢູ່ແຄມຫ້ວຍ ຕາມແຄມຫ້ວຍ ຕາມຮິມຫ້ວຍ. ແມ່ນໆ. ເທົ່າໃດໂຕນີ້? ໂຕນີ້ 30. 30 ພັນ. ໂດຍ. ອັນນີ້ 50 50 50 50. ໂດຍ. 50. ດຽວຊິຊື້ຊ່ອຍເບິດເລີຍ. ໂດຍ. ດຽວຊິຊື້ຊ່ອຍດອກເດີ. ພີ່ນ້ອງເອີຍ ແຕ່ເກົ່າມັນກໍມີຄົນມານັ່ງຂາຍຢູ່ເດ້ເນາະ ໃນນີ້ເນາະ. ໂດຍ. ແຕ່ວ່າມື້ນີ້ຄືບໍ່ມີໃຜ ຫຼືວ່າແນວໃດນີ້ ເຂົາເຈົ້າບໍ່ມີແນວຂາຍ. ວ່າເດີ ອັນນັ້ນນະ. ຄົນກໍໄດ້ເຮັດໄດ້ຮອດ ເຂົາກໍເອົາມານັ່ງຂາຍ ບາງຄົນກໍເອົາໄປຂາຍຕະຫຼາດນະ. ອໍ ໂອເຄ ໂອເຄ ໂອເຄ. ເຮົາກໍໄດ້ບໍ່ລົງບໍ່ຫຼາຍ ມັນມີລົດໄປແດ່ ແລ້ວເຮົາຍ່າງມາກໍໄດ້ເຄີຍມານັ່ງຂາຍຢູ່ພີ້. ເຈົ້າ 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 ໂອເຄ ພີ່ນ້ອງເອີຍ ບໍ່ໄດ້ຟ້າວຕິ? ດຽວຄຸຍນຳຈັກໜ່ອຍ. ໂດຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອເຄ ໂດຍ. ໄອ້ ເອື້ອຍຊື່ຈັ່ງໃດ? ຊື່ໂມ. ເອື້ອຍໂມ. ໂດຍ. ຈັກປີແຫຼະ? ປະມານ 28 29 ນີ້ແຫຼະ. ໂອ້ ບໍ່ແມ່ນເອື້ອຍຕິຊະເນາະ. ເຮົາຊິແມ່ນນ້ອງເຈົ້າແຫຼະເນາະ. ນ້ອງ ແລ້ວເຈົ້າລະຊິເປັນອ້າຍເຮົາ ເຮົາວ່າ. ໂອເຄ ໂອເຄ ເອີ້ນນ້ອງກໍໄດ້ຊະເນາະ. ແມ່ນ ບໍ່ ໃຫ້ກຽດຄົນຫັ້ນນະ ຢາກເອີ້ນເອື້ອຍ ເອີ້ນເອື້ອຍໄວ້ກ່ອນ. ໂດຍ. ມີລູກແລ້ວບໍ່? ມີລູກສອງຄົນ. ຢູ່ນຳໃຜຕອນນີ້? ຕອນນີ້ກໍຢູ່ນຳພໍ່ນຳແມ່ແຫຼະ. ລູກເຈົ້າຫັ້ນນະ? ລູກຢູ່ພໍ່ກັບແມ່ເຮົາຖ້າ. ເອົາ ຜົວເດ? ຜົວເພິ່ນກໍໄປໆມາໆ. ໂອເຄ ບໍ່ເປັນຫຍັງ. ໂດຍ. ເຮືອນຊານພໍຢູ່ພໍກິນບໍ່? ກໍລຳບາກແດ່ແຫຼະ. ລຳບາກແດ່. ເຮືອນດິນເຮືອນໄມ້ເຮືອນເຈົ້າ? ເຮືອນໄມ້ນີ້ແຫຼະ. ເຮືອນໄມ້ທຳມະດານີ້. ຢູ່ຈັກຄົນຫັ້ນເຈົ້າ? ກໍຫ້າຄົນທັງລູກ. ຫ້າຄົນທັງລູກ. ຂອງພໍ່ກັບແມ່ ແລ້ວກະລູກສອງຄົນ ແລ້ວກະເຮົາ. ມີພໍ່ ມີແມ່ ມີເຈົ້າ ມີລູກ. ໂອ້ ໂອເຄ ໂອເຄ. ດ ພີ່ນ້ອງເອີຍ ຍັງບໍ່ໄດ້ຂາຍຈັກກີບຈັກບາດເລີຍຕອນນີ້ຫັ້ນນະ. ເຈົ້າຫັ້ນແມ່ນຜູ້ບ່າວຕຽງສຳພາດມື້ນັ້ນບໍ່? ແມ່ນແຫຼະ. ເຮົາກໍວ່າເຮົາເບິ່ງຄລິບອ້າຍເພິ່ນຢູ່. ໂດຍ. ເຮົານະນ້ອງຊາຍບ່າວຕຽງ. ໂອ້ ເດີ ເຮົານະນ້ອງເດີ. ແລ້ວອັນກໍຊິວ່າບໍ່ ເຮົາກໍບໍ່ຮູ້ຈັກ ເຮົາບໍ່ມີໂທລະສັບເບິ່ງຫັ້ນນະ. ບໍ່ມີໂທລະສັບເບິ່ງ. ໂດຍ. ອັນ ແລ້ວເພິ່ນວ່າ ຮູ້ຈັກບໍ່ອ້າຍ? ເຮົາບໍ່ຮູ້ຈັກ ບໍ່ມີໂທລະສັບ ບໍ່ມີໂທລະສັບເບິ່ງ. ໂດຍ ໂອເຄ ໂອເຄ ຊຸມເຮົານັ້ນທີມງານຊ່ວຍເຫຼືອ ໂດຍ ສ່ຳຊ່ອຍໄດ້ຫັ້ນແຫຼະ ວ່າຊັ້ນຊະ. ໂດຍ ໂດຍ ແມ່ນ. ບໍ່ມີໂທລະສັບເບິ່ງ. ໂດຍ. ລູກໃຫຍ່ປານໃດແລ້ວ ລູກເອື້ອຍ ອັນລູກເຈົ້າຫັ້ນ? ເວົ້າເອື້ອຍອີກແລ້ວ. ລູກເຮົາກໍ 3 ປີປາຍນີ້ແຫຼະ ແຕ່ວ່າເພິ່ນບໍ່ປາກ ເພິ່ນບໍ່ເວົ້າຫັ້ນນະ. ຜູ້ໃຫຍ່ເດ້? ຜູ້ໃຫຍ່ກະປະມານ 9 ປີ 10 ປີນີ້ແຫຼະ ແຕ່ວ່າເພິ່ນຍ່າງ ເວົ້າງ່າຍໆກະແບບເພິ່ນໄຂ້ແລ້ວເພິ່ນເປັນຈັງຫັ້ນນະ ເປັນຈັງແລ້ວຕີນເບັດໂກກເຂົ້າຈັ່ງຊີ້ ແລ້ວຂ້າງແບບ ເຈົ້າຂອງຂ້າງແບບຊິເອົາຍ່າງ ເອົາຂ້າງຍ່າງຫັ້ນນະ ເອົາຂ້າງຍ່າງແບບຂາໂຄ້ງໆ. ຜູ້ເອື້ອຍມັນນະ ຜູ້ນ້ອງເຂົາບໍ່ປາກ ເພິ່ນໄຂ້ແລ້ວເພິ່ນຊັອກດຸ ແບບວ່າໄຂ້ແລ້ວແບບ ຄັນໂຕຄີງຮ້ອນມາແລ້ວກໍຕາຄ້າງໂລດ. ເອົ້າ ເພິ່ນຄ້າງ ແມ່ນ. ຊ່າງວ່າແທ້. ອັນໄດ້ເຊັດຢູ່ ບໍ່ເຊົາແລ້ວ ຄັນວ່າຄີງຮ້ອນແລ້ວ ກິນຢາຫັ້ນບໍ່ຢາກລົງຫັ້ນນະ ວ່າຊັ້ນຊະ. ແຕ່ແບບມັນເປັນດຸ ແລ້ວມັນບໍ່ປາກຫັ້ນນະ. ແຕ່ວ່າກໍແລ່ນໄປແລ່ນມາຢູ່ ແຕ່ວ່າບໍ່ປາກ ພໍໄດ້ແຕ່ອາ ອາ ອາ. ເວົ້າງ່າຍໆ ມີລູກກໍບໍ່ສົມບູນປານໃດນີ້ ລູກເຈົ້ານີ້ນະ. ເອົ້າ ກໍບາບ ພີ່ນ້ອງເອີຍ ມີໄຮ່ມີນາເຮັດຢູ່ບໍ່ເອື້ອຍ? ບໍ່ ໄປຊື້ເຂົ້າໂລເຂົ້າປ່ອງໄດ້. ຂາຍປະເພດນີ້ແຫຼະ ຊື້ ຊື້ນົມໃຫ້ລູກພ້ອມ. ໂອ້ຍ ກໍບາບ ກໍບໍ່ ຄືເຈົ້າເຫັນຄລິບໃນບ່າວຕຽງຫັ້ນແຫຼະ ກໍບໍ່ໄດ້ຕົວະໃຜໄດ້ແຫຼະ. ເຮົາກໍບໍ່ໄດ້ເບິ່ງຈົບດອກ ແຕ່ວ່າເຫັນຜ່ານໆເບິ່ງແລ້ວ. ກໍເພິ່ນຊື້ເຫັດຊອຍ ມື້ນັ້ນກໍເພິ່ນຊື້ ຢູ່ນີ້ບໍ່ມື້ນັ້ນກະ? ເດ້ ຂ້ອຍນັ່ງຢູ່ຫັ້ນ. ຍັງໄປນັ່ງຢູ່ຫັ້ນໜ້ອຍໜຶ່ງ. ໂດຍ. ເພິ່ນວ່າເພິ່ນມາພາແມ່ມາແຕ່ໂຮງບານ ເພິ່ນວ່າ. ແມ່ນແຫຼະ ແມ່ນແຫຼະ ແມ່ນແຫຼະ. ຜູ້ໃດມາຮອດເພິ່ນກໍໄປຊື້ຊອຍ. ບາງມື້ກໍເຮົາໄປ ບາງມື້ກໍອ້າຍເຮົາໄປນະ ພາແມ່ໄປຟອກໄຕ. ໂອ້ ຟອກໄຕກໍ ຟອກໄຕຕ້ອງຟອກຕະຫຼອດ ຕະຫຼອດ ແມ່ນ ຄູ່ອາທິດ. ແມ່ນ ຄູ່ອາທິດໄປຟອກຢູ່ມຸກພຸ້ນ. ໂອ້ ເພິ່ນເປັນຫຍັງ? ເພິ່ນເປັນໂລກເບົາຫວານບໍ່? ທັງເບົາຫວານ ທັງຄວາມດັນ ທັງໄຕ ທັງອີ່ຫຍັງສາລະພັດ. ຂໍໂທດເບິ່ງພີ່ນ້ອງ ເດີນທາງຄົນດຽວແລ້ວ ບໍ່ລີ ມື້ນີ້ກະ ເຫັດປວກນີ້ ໂອ້ຍ ມັນກໍຍັງມີໃຫ້ເຫັນຢູ່ເນາະ ນີ້ເນາະ ພີ່ນ້ອງເນາະ. ນີ້ພີ່ນ້ອງ ເບິ່ງດອກມັນດູ. ລູບເອົາໄດ້ຫັ້ນ. ຮະ? ລູບເອົາໄດ້ຫັ້ນ. ລູບເອົາ. ມັນບໍ່ແມ່ນວ່າຊິຕັ້ງໂລເດ້ ປວກຕາບນີ້. ຕົວນີ້ເພິ່ນເຮັດປວກຕາບອັນນີ້. ເຫັດຕາບຈຳເຫຼືອງ. ພໍໄດ້ມາສູ່ເມຍແກງແລ້ວມື້ແລງນີ້. ແມ່ນ ຄັກແລ້ວ ເຮັດແກງແຊບແຫຼະ. ມີແຕ່ຊື້ອີ່ຕູໃສ່ເດີ ຜັກຕິ້ວມີແລ້ວ. ຜັກອີ່ຕູມີ ຜັກອີ່ຕູມີ ແຕ່ຜັກອີ່ຕິ້ວນີ້ເຈົ້າແຖມນີ້. ແຖມໃຫ້ພ້ອມຜັກອີ່ຕິ້ວ. ເຫັດປວກຕາບ ພີ່ນ້ອງເອີຍເນາະ. ມັນຫັກ ເອີຍ ມັນຫັກອີ່ຫຼີນີ້. ນີ້ ປີ້ງຕຳບໍ່ກະເອົາເລື່ອງຢູ່ນີ້. ແຊບ ຂ້ອຍຄັກຄືຫຍັງນີ້ແຫຼະ. ໂອ້ໂຫ ນີ້ ພີ່ນ້ອງເອີຍເນາະ ດອກບັກໃຫຍ່ໆໜຶ່ງ. ໜໍ່ໄມ້ອັນນີ້ແຖມນີ້ ມາເອົາເບິ່ງນີ້. ແຖມ ແຖມ ມັນນອນ ມັນບໍ່ຫຼວງບໍ່ຫຼາຍ ມັນຫຼາຍຢູ່ ຫາບໍ່ໄດ້ຫັກອອກມາ ມັນໜາ. ບໍ່ໄດ້ ມັນເອົາອອກມາ ມັນກໍບໍ່ພໍໄດ້ຂາຍຫັ້ນນະ ເອົາອອກມາມັນບໍ່ມີຄົນຊື້. ໂດຍ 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 ໂດຍ. ມື້ວານນີ້ຂາຍຢູ່ບໍ່? ວານນີ້ກໍໄດ້. ບໍ່ ມື້ວານບໍ່ໄດ້ຂາຍ. ມື້ວານນີ້ກໍ ບໍ່ລີກໍຄືວ່າລົງມາຢູ່ ວານນີ້ຜ່ານມາ. ເພາະວ່າເຮົາກໍບໍ່ໄດ້ຫຼວງໄດ້ຫຼາຍ ເຮົາກໍບໍ່ໄດ້ໄປຫາ ແລ້ວວັນມັນໄດ້ກໍຈັ່ງໄດ້ມາຂາຍຫັ້ນນະ ວັນມັນບໍ່ໄດ້ກໍບໍ່ໄດ້. ຄັນບໍ່ໄດ້ກໍພາມາກະບົກຂາຍ. ໂອ້ຍ ກໍວ່າ ຢູ່ນອກພີ້ບໍ່ ເຮືອນເຈົ້ານີ້? ຢູ່ໃນພຸ້ນລະ. ທາງໃນພຸ້ນເນາະ. ເພາະເຮົາກໍສາມຂາ ລາວແກ່ລໍ້ໄປແກ່ລໍ້ມາຢູ່ດອກ ລາວໄປຂາຍເຄື່ອງຕະຫຼາດໃຫຍ່. ໂດຍ ໂດຍ. ເພາະເຮົາລາວສັກໄປກັບເຖົ້າ ຄຳແຂນ ກໍຊິເຄີຍເຫັນຢູ່ດອກ. ອໍ ຂາຍເຄື່ອງຢູ່ຕະຫຼາດໃຫຍ່ ຂາຍຜັກຂາຍຫຍ້າ ຂາຍໜໍ່ໝອກໜໍ່ໄມ້ແຫຼະແມ່ເຮົາວ່າ. ຕອນນີ້ຫັ້ນ ໂອ້ ບໍ່ລີລືມແຂນນາລິກາ. ຕອນນີ້ຫັ້ນມັນຊິ 6 ໂມງແລ້ວເດ້ສາວ. ໂດຍ. ນີ້ ພີ່ນ້ອງເອີຍ 5 ໂມງ 5 ໂມງ 36 ນາທີ ຊິ 6 ໂມງແລ້ວ. ເຈົ້າກະວ່າຖ້າມັນບໍ່ເບິດແລ້ວ ຈັກໂມງຊິເມືອນີ້? ເຮົາກະຂັບໜ້ອຍໜຶ່ງ ເຮົາກໍຍ່າງເຂົ້າເມືອ. ມືດໆກໍບໍ່ກ້ານັ່ງແລ້ວເນາະ ເຫັນວ່າກັນເນາະ. ແມ່ນຫັ້ນແຫຼະ. ແຕ່ບໍ່ເປັນຫຍັງດອກ ໃກ້ວັດໃກ້ວາຢູ່ຕິ. ໂດຍ. ກະຜັກເບິດເລີຍເດ້ນີ້. ອັນນີ້ເຫັດດິນ ເຫັດຂະໝາກ ເຫັດນ້ຳໝາກ ບ້ານເຮົາເຫັດກໍບໍ່ນີ້? ແມ່ນ ເຫັດກໍ. ເຫັດໜ້າເສົ້າໜ້າໝອງ ເຫັດເຜິ້ງ. ເຫັດໜ້າເສົ້າ ເຫັດໜ້າເສົ້າໜ້າໝອງ. ແບບໃດເຫັດໜ້າເສົ້າ? ເດ້ ເຫັດໜ້າເສົ້າ ມັນຊິແຫຼ້ໆແບບນີ້ບໍ່? ໂດຍ. ແຊບເຫັດອັນນີ້ ບໍ່ຫຶນ. ຄັນຄົນກໍໜ້າເສົ້າ ໜ້າຄົນເສົ້າຄືເຮົານີ້. ໂອ້ຍ ເຈົ້າບໍ່ໄດ້ເສົ້າ ເຈົ້າຍິ້ມຕະຫຼອດຢູ່. ຍິ້ມແລ້ວ ໜ້າບູດເພິ່ນກໍເວົ້າແລ້ວເນາະ ເພິ່ນກໍບໍ່ຊື້ເຄື່ອງຊ່ອຍ. ໂອເຄ ຖືກຕ້ອງເລີຍ. ໂອ້ຍ ພີ່ນ້ອງເອີຍເນາະ ເຫັດໜ້າ ຕົວໃດເຫັດໜ້າໝອງ? ອັນດຽວກັນ ອັນດຽວກັນຫັ້ນແຫຼ້ວ. ມີທັງເຫັດໜ້າເສົ້າ ມີທັງເຫັດໜ້າໝອງວ່າຊັ້ນ. ຂໍເບິ່ງໃນຈານນະ ມັນໄປເຫັດພິເລິກພິລຶກພິລືແທ້ນີ້. ນີ້ ພີ່ນ້ອງ ໃຫຍ່ຊ່ຳໄມ້ຈິ້ມແຂ້ວຄັກແນ່. ເຫັດປວກໄກ່ ເຫັດປວກໄກ່ນ້ອຍເນາະ ເພິ່ນເອີ້ນເນາະ. ອາລົມດີເລີຍລາວກະ. ນີ້ ເຫັດປວກໄກ່ນ້ອຍ ກໍເຄີຍຫາຢູ່ ບ່າວລີກໍບໍ່ແມ່ນວ່າດອກ. ໄດ້ເງິນແລ້ວຊິໄປຊື້ຫຍັງເອື້ອຍ? ຮ້ອງເອື້ອຍອີກແຫຼະ ຮ້ອງນ້ອງຊະ. ຮ້ອງນ້ອງ ໄປຊື້ຫຍັງນ້ອງ? ເອົ້າ ເຮົາຊິໄປຊື້ນົມໃຫ້ລູກ ຊື້ນົມໃຫ້ລູກ. ໂອ້ຍ ຊື້ນົມໃຫ້ລູກ ກໍວ່າ ແລ້ວກໍຊື້ຂອງກິນເມືອນີ້ແຫຼະ. ລູກເຈົ້າຜູ້ໜຶ່ງຫັ້ນ 3 ປີ ຜູ້ໜຶ່ງຈັກປີເກາະ? ຜູ້ໜຶ່ງ 9 ປີ 10 ປີນີ້ແຫຼະ ປະມານນີ້ແຫຼະ ກໍບໍ່ຈື່ເຮົາກໍໄດ້. ຜູ້ຊາຍຫຼືຜູ້ຍິງ? ຜູ້ຍິງ ຜູ້ກົກຜູ້ຍິງ ຜູ້ນ້ອຍຜູ້ຊາຍ. ຍັງກິນນົມຢູ່ຊັ້ນນະ? ກິນນົມແລັກຕາຊອຍ. ເພິ່ນກິນນົມແລັກຕາຊອຍ. ໂອເຄ ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ໂດຍ ບໍ່ເປັນຫຍັງ ດຽວຊິຊື້ຊ່ອຍດອກ. ມື້ນັ້ນເບິດບໍ່? ມື້ອ້າຍເຕຍ ມື້ນັ້ນເພິ່ນກໍເໝົາຊ່ອຍແມ່ນບໍ່? ແມ່ນແລ້ວ ກໍເພິ່ນເອົາເບິດເລີຍ ແລ້ວເຮົາກໍເຂົ້າເມືອ. ໄດ້ເທົ່າໃດມື້ນະ? ມື້ນັ້ນວ່າເພິ່ນຊື້ຊ່ອຍ ຜູ້ນີ້ເພິ່ນຊື້ຊ່ອຍຜູ້ນີ້ 200,000 ແລ້ວກໍເພິ່ນກໍຕື່ມໃຫ້ຊື້ນົມ 50 ພັນ. ໃຫ້ນົມໃຫ້ລູກ 50 ພັນ. ເຂົ້າຍັງມີກິນບໍ່ຢູ່ເຮືອນຕອນນີ້? ກໍໝົດ ກໍຍັງບໍ່ຫຼາຍນີ້ແຫຼະ ກໍຊື້ຂອງຊື້ເທື່ອລະ 2 ໂລ 3 ໂລຊີ້ນະ. ແມ່ໄປຕະຫຼາດແມ່ກໍຊື້ມາ ສ່ວນຫຼາຍກໍມີແຕ່ແມ່ດອກຊື້ ເພາະວ່າເຮົາກໍບໍ່ໄດ້ຫານະ. ພໍ່ເຈົ້າໄປຂາຍຫຍັງກໍເຈົ້າວ່າກີ້ນີ້? ຂາຍຜັກຂາຍຫຍ້ານີ້ແຫຼະ. ໄປຂາຍຢູ່ຫຼັກ 8? ບໍ່ ຂາຍຢູ່ຕະຫຼາດໃຫຍ່. ພໍ່ເຮົາລະເຊົາມາກະເທົ້າຊາມຂາຍດອກ ຊິເຫັນຢູ່ດອກ ຄັນວ່າເຂົ້າຕະຫຼາດນະ ລາວນັ່ງຂາຍ ຕະຫຼາດໃຫຍ່. ໂດຍ. ໂອ້ຍ ພີ່ນ້ອງເນາະ ລຳບາກ. ສ່ວນຫຼາຍກໍແມ່ແຫຼະ ຄ່ຳກໍໄດ້. ຖືກະເປົາເງິນມາພ້ອມ. ບໍ່ມີເງິນດອກ. ມີເງິນຢູ່ບໍ່? ບໍ່ມີຫັ້ນເດ. ມີຢູ່ໄດ໋ ວ່າເຮົາບໍ່ມີກໍນີ້ເດ. ວ່າມີຈັກພັນຫາ? 2,500 2,500 ກີບ. ກະເປົາເງິນແຕ່ບໍ່ມີເງິນ. ແມ່ນ ກັບຖົງຢາງ. ໂອ້ ຂາຍພໍຄື ຂາຍພໍຄື ໂຈນດັກປຸ້ນພໍແຮງເດ້ເນາະ. ບ່ອນກໍຊິໃຫ້ເບິດເລີຍ. ແຖມກະເປົາພ້ອມ ແຖມກະເປົາພ້ອມ. ເອີຍ ເນາະ ອຸ້ຍ ກະບາດເຈົ້າ ກະເປົາຊັ້ນເຮົາກໍບໍ່ໂຍນໄວ້ລະ. ວ່າເບິ່ງ ຂາຍພໍຄື ຂາຍພໍຄື ເປັນ ເຂົາໝູ່ວ່າບໍ່ ເຂົາມີກະເປົາພາຍ. ເປັນຫຍັງຄືວ່າຂາຍພໍຄື? ເອົາພາຍພໍຄື. ເອົາພາຍພໍຄື. ຂໍອະໄພ ພາຍກະເປົານີ້ສະພາຍພໍມັນຄືຊື່ໆ. ພາຍພໍມັນຄື. ພໍຄືວ່າມີກະເປົາ. ແມ່ນ. ຄັນຄົນຂະໂມຍຊິດຶງກະເປົາກໍໃຫ້ເຂົາດຶງໄປເລີຍ. ແມ່ນ ຢ່າພາວດຶງ ຊິວ່າຊິໃຫ້ເບິດນີ້ ຊິໃຫ້ເບິດເລີຍ. ອາລົມດີແທ້ໆ ໂອ້ຍເນາະ. ເຈົ້າກໍໄດ້ ອັນນ່າ ເບິ່ງເຈົ້າຄືບໍ່ມີຄວາມທຸກຄວາມຍາກ? ໂອ້ຍ ກໍຍິ້ມ ມັນກໍຍິ້ມເຂົ້າໄວ້ ມັນກໍປົກປິດໄປແຫຼະຄົນ. ຫຼືວ່າຍິ້ມເຫັນແຂກເຫັນຄົນແບບນີ້ຊື່ໆ? ກະ ປະມານນັ້ນ ກໍປະມານນັ້ນ. ແຕ່ເຮົາເບິ່ງເຈົ້າມີຄວາມອົມທຸກນຳຢູ່. ກໍຍິ້ມ ຍິ້ມໄປນີ້ແຫຼະ. ມີຄວາມທຸກແນວໃດເລົ່າໃຫ້ຟັງນີ້ ຄັນພໍຊ່ອຍໄດ້ກໍຊິຊ່ອຍ. ເລົ່າໃຫ້ຟັງນີ້ ກໍທຸກນຳຄອບນຳຄົວນີ້ແຫຼະ. ເລົ່າໃຫ້ເຮົາຟັງນີ້. ຢາກໃຫ້ຊ່ອຍຫຍັງ ເລົ່າໃຫ້ຟັງນີ້. ກະຈຸດແລກໆ ແລ້ວກະບໍ່ມີລົດນີ້ແຫຼະ ລົດລາງກໍເຮັດກະເພ. ລົດຈັກບໍ່? ລົດຈັກອີ່ຮ້າງແລ້ວ ມັນບໍ່ມີເງິນແປງ. ລົດຈັກນະຮ້າງແລ້ວ. ຝົນບໍ່ໄດ້ຮົ່ວຕິ ເຮືອນເຈົ້າກໍໄດ້? ກໍບັດມັນມາແຮງກໍພາໜ້າພາຫຼັງກັນຫັ້ນແຫຼະ. ຝາໄມ້ແປ້ນບໍ່ ຫຼືຝາໄມ້ກະຈາດ? ຝາໄມ້ແປ້ນ ແລ້ວກໍເອົາຜ້າປົກເອົາກໍມີ. ຂອງເຮົາ ແມ່ເຮົານອນຢູ່ໃນ ແບບເຮົານອນຢູ່ນອກ ແລ້ວກໍຜ້າຂັງເອົາ. ຄັນມື້ໜ້າໄປຢ້ຽມໄດ້ບໍ່ ຢູ່ເຮືອນ? ໄດ້ ໄດ້ ລົງໄປໂລດ ລົງໄປເຫັນຕົວຈິງໂລດ. ເຂົ້ານ້ຳຈຸມເຈົ້າໄດ້ຊື້ກິນ? ແມ່ນ. ນາບໍ່ໄດ້ເຮັດ ບໍ່ມີເຮັດ ບໍ່ມີນາເຮັດ ບໍ່ມີນາ. ພໍ່ແມ່ກໍໄປຂາຍຜັກຂາຍຫຍ້າ ແລ້ວກໍມາຊື້ເຂົ້າ ຊື້ເຂົ້າແລ້ວ ບາງເທື່ອກໍຊື້ນົມໃຫ້ຫຼານແດ່. ໂດຍ ໂດຍ ຜົວເຈົ້າເພິ່ນບໍ່ໄດ້ຢູ່ນຳເຈົ້າບໍ່? ກະໄປໆມາໆ ເພິ່ນກະໄປເຮັດວຽກ ບາງເທື່ອກະເຮັດ ບາງເທື່ອກະບໍ່ໄດ້ເຮັດ ບາງເທື່ອເພິ່ນກໍຢູ່ນຳແມ່ເພິ່ນຊີ້ນະ ເພິ່ນໄປຊອກເຮັດທາງນັ້ນ ແຕ່ກີ້ເຮັດວຽກກໍ່ສ້າງ ມີກໍຄືບໍ່ມີວ່າຊັ້ນຊະ. ພໍດີຟັງຍາກເນາະ. ເອົາເວົ້າບ່ອນຟັງຍາກຊະ ພໍດີ ວ່າແບບ ຢ່າແລ້ວ ມັນເປັນເລື່ອງສ່ວນໂຕເຈົ້ານະ ເຮົາບໍ່ກ້າວກ່າຍ ແຕ່ຄວາມໝາຍວ່າ ກະເພິ່ນກະໄປໆມາໆ ໂອເຄ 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 ບໍ່ເປັນຫຍັງ ພີ່ນ້ອງ ແຕ່ວ່າລູກທັງສອງຄົນນະ ກະລູກກັບລາວຫັ້ນລະຫວາ? ແມ່ນ. ໂອເຄ ຍັງບໍ່ຮອດ 30 ປີເຈົ້ານີ້? ເກີດ 1999. 1999 ໄລ່ຖືກຢູ່ບໍ່ລະ? 1999 ເກົ້າສາມໂຕນີ້ແມ່ນບໍ່? ແມ່ນແຫຼະ. ລົບ 20 26 ບໍ່ແມ່ນສອງ 27 ປີ. ແມ່ນ. ຊິ 28 ນີ້ ປີໜ້ານີ້ເນາະ ນີ້ເນາະ. ແມ່ນແຫຼະ. ໂອ້ ຍັງເປັນສາວຢູ່ຊັ້ນນະ. ຍັງສາວຢູ່ບໍ່? ໄດ້ລູກສອງຄົນແຫຼະ. ຫາກຮູ້ສຶກວ່າເຖົ້າກວ່າ. ເຈົ້າສູ້ຊີວິດເດ້ ເຈົ້າສູ້ຊີວິດ ກະບໍ່ເປັນຫຍັງເນາະ. ນອກຈາກຂາຍເຫັດແລ້ວ ເຈົ້າຂາຍໜໍ່ໄມ້ ຂາຍໄດ້ຢູ່ບໍ່ຢູ່ນີ້? ໜໍ່ໄມ້ຢູ່ນີ້ບໍ່ປານໃດ ປານໃດ ເພາະວ່າມີແຕ່ແມ່ເຮົາ ເພາະວ່າພໍ່ກັບແມ່ເພິ່ນລົງຕະຫຼາດຫັ້ນນະ. ຄັນເຮົາບໍ່ແວ່ ກະວ່າຊິໄດ້ຂາຍຢູ່ບໍ່ມື້ນີ້? ກະ ຄິດວ່າ ກະບາງເທື່ອກໍໄດ້ຂາຍ ບາງເທື່ອກໍບໍ່ໄດ້ຂາຍ ບາງເທື່ອກໍເບິດກໍເລີຍເມືອຊີ້ນະ ເລີຍເມືອ. ແຕ່ເຮົາວ່າເຫັດປວກນີ້ບໍ່ໜ້າຍາກຕິ ຄົນໜ້າຈະຊື້ໄດ້ຢູ່ທີ່ນີ້ນະ. ຂາຍເຫັດກະຂາຍແດ່ ຂາຍນະ ບໍ່ໄດ້ ແຕ່ວ່າໄດ້ເຫັດປວກນະຂາຍແດ່ ໄດ້ຂາຍງ່າຍຢູ່ ຂາຍງ່າຍຢູ່. ໂດຍ. ບໍ່ໄດ້ໄຫ້ຕິ? ຮະ? ບໍ່ໄດ້ໄຫ້ຕິ ແຕ່ລະມື້ກໍໄດ້ ບໍ່ໄດ້ມີຄວາມທຸກຈົນແບບວ່າ ຄວາມໝາຍ ແຕ່ເຮົາຊິຖາມແບບໃດ ກະຊິວ່າ ບາງມື້ ມັນກະແບບວ່າມີຄວາມເຂັ້ມແຂງໃນຕົວເອງ ມັນກະເມື່ອຍແຫຼະ ບາງເທື່ອມັນກະອົດໄປຫັ້ນແຫຼະ ເຮັດໄດ້ຊະ. ຄວາມໝາຍແບບວ່າລຳບາກແຮງ ບາງທີຈົນນ້ຳຕາໄຫຼຊີ້ນະ ເຮົາຢາກຖາມປະມານນັ້ນແຫຼະ. ເມື່ອຍແຫຼະ ເມື່ອຍໄຫ້ແຫຼະ ກະ ຊິວ່າແຫຼະ. ໂອເຄ ບໍ່ເປັນຫຍັງ ເວົ້າບໍ່ໄດ້ ເວົ້າບໍ່ອອກ ບອກ ເຂົ້າໃຈ ເວົ້າບໍ່ເຂົ້າ ແບບ ເຂົ້າໃຈ ເຂົ້າໃຈ. ເອົາຈັ່ງຊີ້ ຊິຊື້ຊ່ອຍ ໂດຍ ດຽວມັນຊິຄ່ຳເຈົ້າ. ໂດຍ 50 50 50 50 50 ໂອເຄ ໜຶ່ງ ສອງ ເທົ່າໃດທັງເບິດ ເຈົ້າໄລ່ເບິ່ງດູ. ກະໂຕນີ້ກະແຖມໃຫ້ເຈົ້າ ໂຕນີ້ກະເປັນ ມີແຖມ ແຖມບໍ່ ແຖມມັນບໍ່ເອົານຳ. ໂອເຄ ໂອເຄ 230,000 230,000 ໂດຍ ໃຫ້ 250,000 ໂດຍ ໂອເຄ ໃຈ ໃສ່ຖົງໃຫ້ເຮົາ. ໂດຍ ໃສ່ຖົງເລີຍ. ເລີຍອອກມາກໍເລືອກຖົງໃຫຍ່ກ່ອນ. ດຽວຊິເອົາເຂົ້າໃຫ້ ເພາະມີເຂົ້າຢູ່. ໂດຍ ໂດຍ ມີເຂົ້າຢູ່. ສະບາຍດີ. ໂດຍ ສະບາຍດີ. ເບິດແລ້ວ ເບິດແລ້ວ ເພິ່ນເອົາເບິດແລ້ວ. ຂອບໃຈ ຂອບໃຈ ຂອບໃຈ. ໂອ້ ໃສ່ຖົງໃຫຍ່ເລີຍ. ໂດຍ ຖົງໃຫຍ່. ມີຜັກ ຜັກອີຕິວ ເພາະມີແຕ່ອີຕູເດີ. ຜັກອີຕິວ ຜັກຕິວຈ້ະ ມີແຕ່ຜັກອີຕູລະ ໃຫ້ຊື້ໃສ່ເດີ ອັນນະ ເຮົາບໍ່ມີ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ. ໜໍ່ໄມ້ແຖມໃສ່ຕ່າງຫາກອີກ ໜໍ່ໄມ້ ໜ້ອຍດຽວເດ້ຊະ. ໂອ້ ເຈົ້າສູ້ເນາະເອື້ອຍເນາະ ສຸດຍອດ ສຸດຍອດ ເອື້ອຍອີກແຫຼະ. ຄົນໄປໃຫ້ມັກເວົ້າເອື້ອຍກໍດອກ. ໂອ້ຍ ນ້ອງ ນ້ອງ ດຽວຈະນັ່ງຖ້າຈັກໜ່ອຍ. ໂດຍ. ດຽວຊິເອົາອັນນີ້ມາໃຫ້ ນັ່ງຖ້າແປັບໜຶ່ງ ແປັບໜຶ່ງ. ມີເຂົ້າມາໃຫ້ ໂດຍ ສອບໜຶ່ງ. ໂດຍ ຂອບໃຈ. ຂະໜົມເມືອຝາກລູກກັບໝີ່ເດີ ເມືອຝາກລູກ. ເຂົ້າເຈົ້າເດີ. ໂດຍ ໂດຍ. ເຂົ້າເຈົ້າ ເອົາເມືອຫຸງ ຖືເມືອ ມັນຊິບໍ່ໜັກບໍ່? ບໍ່ ບໍ່ເປັນຫຍັງ ໄດ້ຢູ່ຈ້ະ. ໂອເຄ ໂອເຄ. ກະບາດເຈົ້າ ເອົາໃສ່ກະເປົາ ໃສ່ ເອົາເງິນໃສ່ກະເປົາກ່ອນ. ໂດຍ. ໃສ່ຈານຄັກນີ້. ໂດຍ ໃສ່ຈານຄັກແນ່ໄດ໋. ຕົວເອງໄດ້ກິນຢູ່ບໍ່ນີ້? ຮະ? ຕົວເອງໄດ້ກິນຢູ່ບໍ່ນີ້? ໄດ້ກິນ ໂຕມັນເປົ່າ ໂຕມັນຄໍກຸກຄໍຂາດ ໂຕມັນເປື່ອຍກໍໄດ້ກິນຢູ່. ໂຕງາມກໍເອົາມາຂາຍແຫຼະ. ຖ້າເອົາຂີ້ລ້າຍມາຂາຍ ເຂົາເຈົ້າຈະບໍ່ຊື້ອີກບັດນີ້ເນາະ. ໂດຍ ແມ່ນ ມັນເປື່ອຍ ໝູ່ກໍມີ ໝູ່ກໍເຮັດບໍ່ ບາງຄົນກໍເຮັດບໍ່ເປັນເດ້ ເພິ່ນລ້າງບໍ່ເປັນ ມັນເປື່ອຍເດ້. ແຕ່ເຮົາມາລວກເອົາ ຄັນມັນເປື່ອຍ ຄືເຮົາລວກເອົາ ພໍໄດ້ກິນຢູ່ ທາງເຮົາກໍໄດ້ບໍ່ຫຼາຍ ພໍໄດ້ແກງຢູ່ນະ. ສົມມຸດວ່າເຂົ້າ 50 ໂລ ໄດ້ຈັກມື້ ຄອບຄົວຊຸມເຈົ້າກິນ? ກໍ ໂອ້ຍ ຢາກກຸ້ມເປັນເດືອນພຸ້ນແຫຼະ. ມໍ່ໆເດືອນພຸ້ນແຫຼະເນາະ. ແມ່ນ. ຖ້າມີໂອກາດຊິໄປຢາມຢູ່ເຮືອນ. ໂດຍ ໂອເຄ ໂດຍ ອາດຊິຊື້ຂອງໄປຝາກ. ໂດຍ ໂດຍ ຄັນວ່າມີເວລາໄປຫັ້ນນະ. ໂດຍ ຫຼາຍທາງໄປເຮົາກໍໄດ້. ຢູ່ດີມີແຮງ. ໂດຍ ສູ້ໆ ຄືກັນ ໂຊກໝານລ່ຳລວຍ ຄືກັນ ເດີ ຄືກັນ ຄືກັນ ເຮົາໄປວຽກກ່ອນ ຢ້ານມັນຄ່ຳ. ແນວໃດກໍໄດ້ ຖາມຂ່າວໜ້ອຍໜຶ່ງ ພີ່ນ້ອງເອີຍ ເພາະວ່າຢາກຮູ້ເລື່ອງລາວຂ່າວໆ ວ່າເປັນແນວໃດຈັ່ງໃດຫັ້ນນະ. ໂອເຄ ກໍຄືກັນນະ ຢູ່ດີມີແຮງນະ ຫາຍທຸກຫາຍໂສກ ຫາຍໂລກຫາຍໄພ ເຈົ້າກະປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນເດີ. ໂດຍ ສາທຸ ຢາກໄດ້ເງິນຫຼາຍໆ ຕອນນີ້ ຊິໄດ້ຊ່ອຍຄົນໄດ້ຫຼາຍໆ. ສາທຸ ແມ່ນບໍ່? ເຮົາຄືກັນ ເຮົາກໍໄດ້ ໂຕນັ້ນແຫຼະ ໃບໂຕນັ້ນແຫຼະ ຄູ່ມື້ນີ້ກໍຫານະ ຫາທຸກຫາຍາກອັນນັ້ນແຫຼະ ຄູ່ມື້ນີ້ກໍ ນັ່ງຕາກແດດຕາກລົມກໍຊີ້ແຫຼະເນາະ. ໂດຍ ເຂົ້າໃຈເຈົ້າຢູ່. ແມ່ນ ແບບຜູ້ມີກໍຄືມີຍິ່ງໆຂຶ້ນໄປນະ. ຜູ້ທຸກກໍແຮ່ງທຸກ ຈັກແນວຊິວ່າ ຫາກັບມາຂາຍອັນໃດຍາກກວ່າກັນ? ກໍຫາແຫຼະເນາະ. ຫາຍາກກວ່າ ຫາຍາກ. ບາງຄົນເພິ່ນວ່າ ຫາງ່າຍຂາຍຍາກໃດ໋. ບາງຄົນເຂົາຊື້ເອົາເດ້ ເຂົາໄປເລາະຊື້ເອົາ ມັນສະບາຍເດ້. ວ່າຊັ້ນຊະ ເວົ້າງ່າຍໆ ກະມານັ່ງຂາຍແບບ ເຈົ້າເພິ່ນຢາກໄດ້ແພງ ຢາກໄດ້ຫຼາຍຊີ້ນະ ຄືຂອງເຮົາເອງ ເຮົາກະພໍເທົ່າໃດເຮົາກະຂາຍຊີ້ນະ. ເຈົ້າ ເຈົ້າ. ເພາະວ່າເວົ້າງ່າຍໆ ກະຖືກໃຈກະແຖມພ້ອມຊີ້ນະ. ເຮົາຂາຍເຄື່ອງຂາຍຂອງ ມັນຄງຕ້ອງເຮົາ ຖືກໃຈກະແຖມ. ອັນນີ້ແຖມໜໍ່ໄມ້ເຮົານີ້. ໂອເຄ ໂອເຄ ຢູ່ດີມີແຮງ. ໄປແລ້ວ ຂໍໄມ້ແດ່ບັດນີ້ ຂໍໄມ້ຄືນ. ດຽວບີບເອົາ ດຽວບີບເອົາ. ຂໍໂທດ ຂໍໂທດ ບີບມາ ບີບມາ. ຢ້ຽມ. ບໍ່ເອົາບໍ່ ບໍ່ເອົາບໍ່. ນີ້ພີ່ນ້ອງເອີຍ ໄດ້ເຫັດປວກເມືອແກງແລ້ວ ເມືອສູ່ເມຍແກງແລ້ວມື້ແລງ. ຈະໃດກໍຈັ່ງຄ່ອຍວ່າກັນ. ແຖມເຂົ້າລາວພ້ອມກະສອບໜຶ່ງ ພໍໄດ້ເມືອຫຸງກິນ. ຂອບໃຈຫຼາຍໆ ຢູ່ດີມີແຮງ. ໄປເມືອບັດນີ້. ອັນນີ້ເຈົ້າບໍ່ປອກນີ້? ໂອ້ຍ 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 ກະຢ່າດອກ ດຽວງົວ. ໂອ້ ຖືກຕ້ອງ ຖືກຕ້ອງຊັ້ນນະ. ເປັນລະບຽບຮຽບຮ້ອຍ. ສຽງລາວກໍແຈວໆເດ້ພີ່ນ້ອງເອີຍ ລາວນີ້ກໍໂອເຄຢູ່. ເອີຍ ກະບະກະເບາະລາວເດ້. ໂອ້ ນ້ອງນິວ ທີມງານແລ້ວຫັ້ນກໍໄດ້. ທີມງານເຮົານີ້ແຫຼະ. ກະບະກະເບາະລາວ ພີ່ນ້ອງເອີຍເນາະ. ລາວເກັບພ້ອມໄດ໋ ອະນາໄມພ້ອມໄດ໋ ທຸກສິ່ງກະດິ່ງແມວ. ເຫັດປວກ ເຫັດປວກ ໄດ້ເຫັດປວກມື້ແກງແລ້ວ. ປວກມື້ແກງແລງເພິ່ນວ່າ. ສະບາຍດີ ມາຂຶ້ນມາບໍ່? ແມ່ນ. ຮະ? ຂຶ້ນມາ ຂຶ້ນມາແຕ່ໃນເມືອງບໍ່? ໂດຍ. ຍັງແຕ່ຜັກຕິ້ວ. ຍັງແຕ່ຜັກຕິ້ວ. ວ່າ ກຳລັງ ຊິວ່າແນວໃດ? ກຳລັງຊິເຂົ້າໄປໃນແຫຼະ ໃນເມືອງ ກຳລັງຊິເຂົ້າໄປຫາອັນນ້ອງຫຼ້າເພິ່ນແຫຼະ. ເຫັນລາວນັ່ງຂາຍກອດປອດຢູ່ຜູ້ດຽວ ລາວກໍເລີຍແວະມາຊື້ຊ່ອຍ. ແລ້ວກະລາວວ່າ ກຳລັງ ລາວເຈົ້າຊິຍ່າງເມືອບັດນີ້. ເປັນຫຍັງເມືອ? ເຈົ້າວ່າງບໍ່? ວ່າງຢູ່. ລາວວ່າ ໃສບ້ານເຈົ້າ? ກະເຮືອນກໍລຳບາກຄືກັນ ໄປເບິ່ງບໍ່? ຕ່າງໄປສົ່ງລາວ ແລ້ວໄປເບິ່ງເລີຍກໍໄດ້ເດີ. ໄປຖ່າຍ ໄດ້ບໍ່? ໃຫ້ນ້ອງໆໄປສົ່ງ. ແລ້ວກະ ແຮງດີແລ້ວເຮົາກໍບໍ່ໄດ້ຍ່າງ. ເອີຍເນາະ ຕຳໆ ເພື່ອນມີຈັກອີ່ຫຼີນະ ເພື່ອນກັນມີຈັກ ເຈົ້າຈັກປີແຫຼະ? ຫາກໍ 27 27 ປີ 27 ປີ. ເປັນອ້າຍ ນ້ອງໜ້ອຍໜຶ່ງ ນ້ອງໜ້ອຍໜຶ່ງ. ອ້າຍແຮງຫຼໍ່ກວ່າເນາະ. ວ້າ ຍັງໄດ້ຢູ່ ຍັງໄດ້ຢູ່. ຍັງໄດ້ແບບໃດ? ຍັງຫຼໍ່ ຍັງຫຼໍ່ຢູ່. ຫຼໍ່ ຫຼໍ່ແນວໃດກໍຫຼໍ່ນະ. ໄມ່ຫຼໍ່ ຍັງຫາໃໝ່ໄດ້ຢູ່ເດ້. ວ້າ ວ່າໄດ້ໃສອີກ? ດຽວ ເມຍລາວຊິໃຫ້. ບໍ່ໃຫ້ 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 ບໍ່ໃຫ້. ໂອ້ຍເນາະ ບໍ່ໄດ້ຢູ່ໃຫຍ່. ແບບໜຶ່ງຢູ່ ເຈົ້າກໍຫາ. ຂ້ອຍກໍສູ້ຊີວິດຢູ່ແລ້ວ ຂ້ອຍກໍເວົ້າລວມຫົວມ່ວນໄປລະຄົນເຮົາເນາະ. ດີແລ້ວ ດີແລ້ວ ຢ້ຽມ ຢ້ຽມ ຢ້ຽມ. ເອົາຈັ່ງຊີ້ ດຽວມັນຊິຄ່ຳ ດຽວໃຫ້ນ້ອງໆເພິ່ນໄປສົ່ງເດີ. ໂດຍ ໂດຍ. ດຽວເພິ່ນຊິໄປເບິ່ງເຮືອນຊານ ແລ້ວກະ ໂດຍ ຈັ່ງວ່າກັນແນວໃດກໍໄດ້ເດີ. ໂດຍ. ຜູ້ນີ້ຫັ້ນນ້ອງບໍ່ຕຽງ. ໂດຍ. ນ້ອງຮັກມືກ້ອງ. ມືກ້ອງ. ອ້າຍນ້ອງກັນນີ້ແຫຼະ ໃນທີມງານນີ້ແຫຼະ. ກະຜູ້ນີ້ກະນ້ອງຮັກເຮົາ ກະໄປເບິ່ງນຳກັນຢູ່ເຮືອນເຈົ້າພຸ້ນແຫຼະເດີ. ໂດຍ. ມີຫຍັງກະເພື່ອໃຫ້ນ້ອງເພິ່ນຊ່ອຍໄດ້ກະຊ່ອຍກັນ. ເຮົາຊິພາລົງໄປໃນພຸ້ນກ່ອນ ຍາມມັນຄ່ຳ. ໄປ ສູ້ໆ ສູ້ໆ ໂອເຄ ຢູ່ດີມີແຮງ. ຄືກັນ ຄືກັນ. ຂອບໃຈນ້ອງ ໄປສົ່ງລາວໂລດແຫຼະ. ໂດຍ ອາສາໄປ ໄປເລີຍ ລຸຍເລີຍ ລຸຍເລີຍ. ໂອເຄ ຂອບໃຈ. ໂອເຄເດີນ້ອງເດີ. ເຈີກັນ ເຈີກັນ ຢູ່ດີມີແຮງ. ໄປໆໆ ພີ່ນ້ອງ ດຽວໃຫ້ນ້ອງນິວກັບນ້ອງເມກໄປສົ່ງ ເວົ້າກັນຢູ່ນີ້ເລີຍ. ກະລາວວ່າເວົ້າມ່ວນ ເວົ້າກັນ ລາວກະເວົ້າຄັກແບບ ຈັກຊິວ່າຈັ່ງໃດ ເປັນຄົນອາລົມດີນະ. ຈັ່ງໃດກະຝາກລາວແດ່ ກະບາບລາວ ພີ່ນ້ອງ. ຢູ່ດີມີແຮງ ບາຍບາຍ.